ເກີດເຫດໄຟໄໝ້ຂະໜາດໃຫຍ່ທີ່ສູນກະຈາຍສິນຄ້າຂອງອີແລນແຟຊັນໃນປະເທດເກົາຫຼີໃຕ້, ເຊິ່ງໄດ້ກາຍມາເປັນຂ່າວໜ້າໜຶ່ງໃນປັດຈຸບັນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຖືວ່າເປັນຂ່າວທີ່ມາແຮງສຸດໆໃນປັດຈຸບັນ, ກໍຄືເລື່ອງຂອງການທີ່ໄຟໄໝ້ສູນໂລຈິສຕິກແຟຊັນຂອງອີແລນຢູ່ໃນປະເທດເກົາຫຼີໃຕ້, ເຊິ່ງເປັນສູນກະຈາຍສິນຄ້າຂະໜາດໃຫຍ່ທີ່ສຸດໃນເອເຊຍ, ເຊິ່ງວ່າມີມູນຄ່າຄວາມເສຍຫາຍມະຫາສານຢ່າງແນ່ນອນ. ຄືເຫດການນີ້ມັນເກີດຂຶ້ນໃນຕອນເຊົ້າມືດຂອງວັນທີ 15 ພະຈິກ ປີ 2025 ທີ່ສູນກະຈາຍສິນຄ້າຂອງອີແລນແຟຊັນໂລຈິສຕິກເຊັນເຕີ ເຂດພຸງເຊມຍອນ ທີ່ເມືອງຊໍນັນ ປະເທດເກົາຫຼີໃຕ້. ສົ່ງຜົນໃຫ້ອາຄານຂະໜາດໃຫຍ່ມີເນື້ອທີ່ຫຼາຍກວ່າ 193,210 ຕາແມັດ ຖືກໄຟລຸກໄໝ້ເສຍຫາຍຫຼາຍກວ່າເຄິ່ງໜຶ່ງ. ເຖິງແມ່ນວ່າບໍ່ມີລາຍງານຜູ້ບາດເຈັບ, ແຕ່ວ່າຄວາມເສຍຫາຍທາງດ້ານຊັບສິນ ແລະ ຜົນກະທົບຕໍ່ກັບລະບົບຕ່ອງໂສ້ການສະໜອງ ຫຼືວ່າ supply chain ຂອງອີແລນ ຖືວ່າເສຍຫາຍຮຸນແຮງແບບບໍ່ເຄີຍມີມາກ່ອນ. ເປວໄຟໄດ້ລຸກລາມຢ່າງວ່ອງໄວ, ເຖິງແມ່ນວ່າຈະລະດົມກຳລັງເຈົ້າໜ້າທີ່ດັບເພີງຈຳນວນຫຼາຍກໍຕາມ, ບໍ່ສາມາດຄວບຄຸມໄວ້ໄດ້ ເນື່ອງຈາກວ່າເບື້ອງຕົ້ນ ກໍຄືຍັງບໍ່ສາມາດຄວບຄຸມໄດ້ໃນເບື້ອງຕົ້ນ. ສຳລັບເວລາທີ່ເກີດເຫດທີ່ແນ່ນອນແມ່ນເວລາ 6 ໂມງເຊົ້າຂອງວັນທີ 15 ເດືອນ 11 ປີ 2025, ຈຸດທີ່ວ່າໄຟເລີ່ມໄໝ້ແມ່ນບໍລິເວນຊັ້ນເທິງຂອງອາຄານ. ຫຼັງຈາກນັ້ນພຽງ 5 ນາທີ, ເຈົ້າໜ້າທີ່ກໍໄດ້ຮັບແຈ້ງວ່າມີເຫດໄຟໄໝ້. ໜ່ວຍດັບເພີງໄດ້ປະກາດລະດັບການຕອບໂຕ້ແມ່ນຢູ່ຂັ້ນ 1 ໃນເບື້ອງຕົ້ນ, ແຕ່ຕໍ່ມາໄດ້ປະກາດເປັນຂັ້ນ 2 ພາຍໃນບໍ່ເຖິງຊົ່ວໂມງ. ເພາະວ່າໄຟໄດ້ລຸກໄໝ້ຢ່າງວ່ອງໄວ, ໄດ້ລະດົມກຳລັງເຈົ້າໜ້າທີ່ດັບເພີງຫຼາຍກວ່າ 366 ຄົນ ແລະ ໃຊ້ເຮລິຄອບເຕີຈຳນວນແປດລຳ ແລະ ກະລົດດັບເພີງ ແລະ ອຸປະກອນຕ່າງໆ 122 ຄັນ ຈາກຫຼາຍແຂວງຂອງເກົາຫຼີໃຕ້ ມາຊ່ວຍກັນໃນການຄວບຄຸມໄຟ ບໍ່ໃຫ້ລຸກລາມໄປໃສ່ອາຄານອື່ນໆທີ່ວ່າຢູ່ໃກ້ຄຽງ. ເນື່ອງຈາກວ່າຕຶກອີແລນແຟຊັນເປັນສາງເກັບສິນຄ້າ ແລະ ກະສູນກະຈາຍສິນຄ້າໃນທີ່ດຽວກັນ ແລະ ສິນຄ້າທີ່ຢູ່ໃນອາຄານຂອງອີແລນແຟຊັນ ສ່ວນໃຫຍ່ເປັນເສື້ອຜ້າ ແລະ ກະເປັນເຄື່ອງນຸ່ງຫົ່ມ ເຊິ່ງເປັນເຊື້ອໄຟຢ່າງດີເນາະ, ຈຶ່ງເຮັດໃຫ້ໄຟລຸກລາມໄດ້ຢ່າງວ່ອງໄວໃນໄລຍະເວລາອັນສັ້ນໆ. ຫຼັງຈາກເກີດເຫດໄຟໄໝ້ໃນຄັ້ງນີ້, ສູນກະຈາຍສິນຄ້າຂອງອີແລນແຟຊັນໄດ້ຖືກຕັດຂາດທັນທີ, ລະບົບ supply chain ຢຸດສະງັກທັນທີ. ສູນແຫ່ງນີ້ຖືວ່າເປັນຫົວໃຈສຳຄັນຂອງການກະຈາຍສິນຄ້າຂອງແຟຊັນອີແລນ ກໍຄືທັງຂາຍຍ່ອຍ ແລະ ກະຊ່ອງທາງອອນລາຍ, ເຊິ່ງສາມາດກະຈາຍສິນຄ້າໄດ້ຫຼາຍກວ່າ 50,000 ຊິ້ນຕໍ່ວັນ. ການຖືກໄຟໄໝ້ທຳລາຍໃນຄັ້ງນີ້ ເຮັດໃຫ້ລະບົບ supply chain ທີ່ອີງໃສ່ສູນດຽວຖືກຕັດຂາດທັນທີ, ສ້າງຜົນກະທົບຕໍ່ກັບການເກັບຮັກສາສິນຄ້າຈຳນວນຫຼາຍ ແລະ ການຈັດສົ່ງສິນຄ້າທົ່ວປະເທດໄດ້ຢຸດສະງັກທັນທີ. ຜົນກະທົບທີ່ເກີດຂຶ້ນຕອນນີ້ກໍຄື ສິນຄ້າທີ່ກຽມສົ່ງໃຫ້ກັບລູກຄ້າຖືກໄຟໄໝ້ເກືອບທັງໝົດ ແລະ ຕົວທີສອງມາກໍຄືຜົນກະທົບຍອດຂາຍທີ່ວ່າມີການສັ່ງຈອງໄວ້ແລ້ວ, ລູກຄ້າອາດຈະຖືກຍົກເລີກ ຫຼືວ່າຫາສິນຄ້າໃຫ້ລູກຄ້າບໍ່ທັນ. ອາດຈະກະທົບກັບຄວາມເຊື່ອໝັ້ນຂອງຜູ້ບໍລິໂພກໃນໄລຍະຍາວດ້ວຍ. ຜູ້ຊ່ຽວຊານປະເມີນວ່າຄວາມເສຍຫາຍຕົວຈິງຂອງໄຟໄໝ້ໃນຄັ້ງນີ້ອາດຈະສູງເຖິງຫຼາຍພັນລ້ານວອນ, ເຊິ່ງສູງກວ່າການປະເມີນເບື້ອງຕົ້ນຫຼາຍເທົ່າໂຕ. ເສດຂອງການເຜົາໄໝ້ ລວມທັງຄວັນພິດ ມັນກໍຜົນກະທົບຕໍ່ກັບຊຸມຊົນທີ່ວ່າຢູ່ໃກ້ຄຽງເປັນວົງກວ້າງສົມຄວນ. ຜູ້ວ່າການເມືອງຊໍນັນຕ້ອງໄດ້ປະກາດແຈ້ງເຕືອນປະຊາຊົນຫຼາຍຄັ້ງ ໃຫ້ຫຼີກລ່ຽງການສູດດົມຄວັນໄຟທີ່ວ່າເກີດຈາກການເຜົາໄໝ້, ໃຫ້ປິດປະຕູບ້ານເຮືອນຢ່າງມິດຊິດ ເພາະວ່າອາກາດຈາກການເຜົາໄໝ້ກຳລັງເປັນພິດ, ເພາະວ່າໄຟໄໝ້ກິນເວລານານກວ່າ 6 ຊົ່ວໂມງ. ມີລາຍງານວ່າຝຸ່ນຄວັນຈຳນວນຫຼາຍປິວໄປຕົກໃສ່ພື້ນທີ່ການກະເສດຂອງຊາວບ້ານທີ່ວ່າຢູ່ໃກ້ຄຽງ, ໂດຍສະເພາະສວນຜັກກະຫຼ່ຳປີ ເຊິ່ງເຮັດໃຫ້ເກີດຄວາມກັງວົນກ່ຽວກັບເລື່ອງຂອງສານປົນເປື້ອນໃນຜັກ ແລະ ກະອາດຈະສົ່ງຜົນກະທົບເຖິງເລື່ອງຂອງຄຸນນະພາບຂອງຜັກ ແລະ ຄວາມປອດໄພດ້ານເຄມີນຳດ້ວຍ. ອັນນີ້ຄືຂ່າວສານທີ່ເກີດຂຶ້ນເລື່ອງຂອງໄຟໄໝ້ເນາະ, ເພາະວ່າຕອນນີ້ກຳລັງເປັນຂ່າວໃຫຍ່ເນາະ ທີ່ວ່າຫຼາຍຊ່ອງນຳສະເໜີ, ບໍ່ວ່າຈະເປັນອອນລາຍ ຫຼືວ່າຊ່ອງໂທລະທັດກໍນຳສະເໜີຫຼາຍໃນຊ່ວງນີ້. ແລະ ບັດນີ້ເຮົາມາຮູ້ຈັກກັບອີແລນແຟຊັນເນາະ ທີ່ວ່າຢູ່ໃນປະເທດເກົາຫຼີໃຕ້. ຫຼາຍຄົນໜ້າຈະເຄີຍໄດ້ຍິນ ສຳລັບຄົນທີ່ວ່າມັກຊັອບປິງ, ໂດຍສະເພາະຜູ້ທີ່ວ່າມັກຊັອບປິງສິນຄ້າຈາກປະເທດເກົາຫຼີໃຕ້ ຈະຮູ້ຈັກອີແລນແຟຊັນເປັນຢ່າງດີ. ບັດນີ້ເຮົາມາຮູ້ຈັກກ່ຽວກັບຂໍ້ມູນຂອງອີແລນແຟຊັນວ່າມີຫຍັງແດ່. ອີແລນກຣຸບເນາະ ແມ່ນບໍລິສັດຂະໜາດໃຫຍ່ຂອງເກົາຫຼີໃຕ້ທີ່ເຄື່ອນໄຫວໃນຫຼາຍຂະແໜງການ, ບໍ່ວ່າຈະເປັນແຟຊັນ ຫຼືວ່າການຄ້າຍ່ອຍ, ໂຮງແຮມ ແລະ ຮ້ານອາຫານ. ສູນໂລຈິສຕິກທີ່ວ່າຖືກໄຟໄໝ້ກໍຄື ອີແລນແຟຊັນໂລຈິສຕິກເຊັນເຕີ ສະຖານທີ່ຕັ້ງກໍຄືຢູ່ເມືອງຊໍນັນ ຂອງແຂວງຊຸມຊອງນຳໂດ ປະເທດເກົາຫຼີໃຕ້. ຖືວ່າເປັນສູນກະຈາຍສິນຄ້າທີ່ໃຫຍ່ທີ່ສຸດໃນເອເຊຍ, ກວມພື້ນທີ່ຫຼາຍກວ່າ 193,210 ຕາແມັດ. ໜ້າທີ່ຂອງອີແລນແຟຊັນເປັນສູນກາງໃນການຈັດເກັບ ແລະກະຄັດແຍກ ແລະກະມີການຈັດສົ່ງສິນຄ້າແຟຊັນທັງໝົດໃນເຄືອຂ່າຍຂອງອີແລນ ລວມທັງການສັ່ງຊື້ອອນລາຍ. ເປັນສູນສິນຄ້າຂອງຫຼາຍແບຣນທີ່ວ່າຢູ່ໃນເຄືອຂອງອີແລນ ໂດຍສະເພາະແມ່ນແບຣນເສື້ອຜ້າໄວລຸ້ນທີ່ຍອດນິຍົມທີ່ສຸດໃນເກົາຫຼີກໍຄື ສະປາໂອ ຫຼືວ່າ SPAO. ອັນນີ້ຄືແບຣນທີ່ຄົນເກົາຫຼີສົນໃຈໃສ່ຫຼາຍທີ່ສຸດ. ຈັ່ງໃດກໍຕາມ, ຍັງບໍ່ມີລາຍງານກ່ຽວກັບຜູ້ບາດເຈັບ ຫຼືວ່າເສຍຊີວິດຈາກເຫດການດັ່ງກ່າວ. ນີ້ຖືວ່າເປັນຂ່າວທີ່ສຳນັກຂ່າວນ້ອຍໃຫຍ່ທົ່ວໂລກໃຫ້ຄວາມສົນໃຈ ແລະກໍນຳສະເໜີກັນໃນຕອນນີ້. ຖືວ່າເປັນຂ່າວໃຫຍ່ເນາະ, ເພາະວ່າຕອນນີ້ບໍ່ວ່າຈະເລື່ອນໄປທາງໃດກໍເຫັນເລື່ອງຂອງຂ່າວເຫດການໄຟໄໝ້ຢູ່ທີ່ອີແລນແຟຊັນ ຢູ່ທີ່ປະເທດເກົາຫຼີໃຕ້. ທີ່ຈິງເຮົາເອງກໍບໍ່ຮູ້ຈັກດອກອີແລນແຟຊັນ ເພາະວ່າເປັນຄົນບໍ່ໄດ້ຊັອບປິງສິນຄ້າມາຈາກເກົາຫຼີໃຕ້ເນາະ, ແຕ່ວ່າຜູ້ທີ່ວ່າເຂົາເຈົ້ານິຍົມສັ່ງເຄື່ອງຈາກເກົາຫຼີໃຕ້ ຈະຮູ້ຈັກອີແລນແຟຊັນຢ່າງແນ່ນອນເນາະ, ໂດຍສະເພາະຜູ້ຍິງເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ນຳສະເໜີໄດ້ໂດນໃຈ ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ ອັບເດດຂ່າວລາວທຸກແບບທຸກສະໄຕ ຟັງກັນສະບາຍສະບາຍ ທີ່ຊ່ອງ Time to Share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  ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ລາວ. ບໍລິສັດເພັດສຸກມີໄຊ ຈະເລີນຊັບຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.